ມາເບິ່ງຂໍ້ ກ ໄກ່ ເພິ່ນໃຫ້ແວ່ນທຽມມາສອງແຜ່ນເນາະ ແລ້ວເພິ່ນຢາກຮູ້ວ່າພາຍໃນມຸມ 45 ອົງສານີ້ມັນຈະມີຈັກຮູບ ກໍຄືເຮົາແທນຕາມສູດເລີຍເນາະ ອັນຟາລົບ 45 ອົງສາ ສູດກໍຄື 360 ສ່ວນໃຫ້ອັນຟາລົບ 1 ມັນຈະອອກມາເຈັດຮູບ. ເຮົາມາເບິ່ງຕົວຈິງເລີຍເນາະວ່າມັນຊິອອກເຈັດຮູບບໍ່. A ເຮົາໝາຍ A0 ເປັນວັດຖຸຈິງ ກໍຄືເຮົາວາງວັດຖຸໃດໜຶ່ງໄວ້ພາຍໃນໜ້າແວ່ນທັງສອງ ແລ້ວເຮົາຊິເຫັນວ່າ A0 ນີ້ສາຍແສງຮອດກະທົບໃສ່ໜ້າແວ່ນທຽມທີໜຶ່ງ ແລ້ວເຮົາຈະໄດ້ A1 ກໍຄືຮູບຈິງຢູ່ຫຼັງແວ່ນທຽມທີໜຶ່ງ ແລ້ວ A1 ນີ້ສາຍແສງຮອດມາກະທົບໃສ່ໜ້າແວ່ນທຽມທີສອງ ແລ້ວຈະເກີດມີ A2 ກໍຄືຮູບລວງຢູ່ຫຼັງແວ່ນທຽມທີສອງ ແລ້ວ A2 ເນາະ ສາຍແສງກະທົບໃສ່ໜ້າແວ່ນທຽມທີໜຶ່ງ ມັນຈະເກີດມີ A3 ກໍຄືວັດຖຸລວງ ແລະ A3 ເຮົາສາຍແສງຮອດມາກະທົບໃສ່ໜ້າແວ່ນທຽມທີສອງ ຈະເກີດມີ ກະຄື A7 ເປັນຮູບລວງຢູ່ຫຼັງແວ່ນທຽມທີສອງ. ແລ້ວມາເບິ່ງກໍລະນີທີສອງເນາະ ກໍລະນີທີສອງກໍຄືວັດຖຸ A0 ສາຍແສງຮອດມາກະທົບໃສ່ໜ້າແວ່ນທຽມທີສອງ ຈະເກີດມີ A4 ກໍຄືຮູບຈິງຢູ່ຫຼັງແວ່ນທີສອງ ແລະ A4 ສາຍແສງກະທົບໃສ່ໜ້າແວ່ນທຽມທີໜຶ່ງ ຈະເກີດມີ A5 ຮູບລວງ ແລະ A5 ສາຍແສງຮອດມາກະທົບໃສ່ໜ້າແວ່ນທຽມທີສອງ ຈະເກີດມີ A4 ເຊິ່ງວ່າເປັນວັດຖຸລວງ ແລະ A4 ເຮົາສາຍແສງຮອດມາກະທົບໃສ່ໜ້າແວ່ນທຽມທີໜຶ່ງ ຈະເກີດມີ A7 ຄືຮູບລວງ ແລ້ວກະ A3 ເນາະ ສາຍແສ